ໃນວັນທີ 20 ຕຸລາ 2025 ນີ້ ທີ່ພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື ໄດ້ຈັດຊຸດຝຶກອົບຮົມການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ພາຍໃຕ້ຫົວຂໍ້ ການເສີມຂະຫຍາຍສິດເປັນເຈົ້າຂອງປະຊາຊົນລາວບັນດາເຜົ່າ ໃຫ້ແກ່ພະນັກງານລັດຖະກອນຂອງເຂດພະແນກກະສິກຳ ແລະ ສິ່ງແວດລ້ອມແຂວງ ແລະ ຫ້າເມືອງ. ໂດຍການເປັນປະທານຂອງທ່ານ ກົງໃຈ ສີດາວົງ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງອັດຕະປື, ມີວິທະຍາກອນ ແລະ ສຳມະນາກອນເຂົ້າຮ່ວມ 45 ຄົນ. ທ່ານ ກົງໃຈ ສີດາວົງ ໄດ້ກ່າວໄຂຊຸດອົບຮົມວ່າ, ອົບຮົມການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ທີ່ມີຄວາມສຳຄັນຫຼາຍ ເພາະວຽກງານຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ການເສີມຂະຫຍາຍສິດເປັນເຈົ້າໃນຂະບວນການຮັບຮູ້ສິດການນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ການເຜີຍແຜ່ ແລະ ປະຊາສຳພັນກ່ຽວກັບວຽກງານການຮັບຮູ້ສິດການນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ການສົ່ງເສີມຄວາມສະເໝີພາບຍິງຊາຍໃນວຽກງານຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້. ຊຸດອົບຮົມຈະດຳເນີນເປັນເວລາ 15 ວັນ, ເຊິ່ງສຳມະນາກອນທີ່ເຂົ້າຮ່ວມຈະໄດ້ຮຽນຮູ້ພາກທິດສະດີ ແລະ ພາກປະຕິບັດຕົວຈິງ, ລວມທັງບົດຮຽນການຮັບຮູ້ນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ປະກອບມີຫ້າຫົວຂໍ້ຍ່ອຍຄື ການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ການເສີມຂະຫຍາຍສິດເປັນເຈົ້າໃນຂະບວນການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ການເຜີຍແຜ່ ແລະ ປະຊາສຳພັນກ່ຽວກັບວຽກງານຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ສົ່ງເສີມຄວາມສະເໝີພາບຍິງຊາຍໃນວຽກງານຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ແລະ ສົ່ງເສີມຄວາມສະເໝີພາບຍິງຊາຍ, ການຄັດເລືອກຫົວຂໍ້ ແລະ ວາງແຜນລົງປະຊາສຳພັນຂັ້ນບ້ານ.